ໃໝ່. ເຊີນເຈົ້າພາບທັງສອງຝ່າຍເນາະ ສອງຝ່າຍ. ໜ້າເມດຕາ ມີໂສມໜ້າໂສມຕາຂອງທັງເຈົ້າພາບສອງຝ່າຍ ເບື້ອງຝ່າຍຊາຍ ແລະ ກໍເບື້ອງຝ່າຍຍິງ. ອັນນີ້ກໍແມ່ນຄູ່ສົມລົດໃໝ່ ຄຳມ່ວນເດ້ເນາະ. ຖາມວ່າໄກບໍ່ ຫຼືໃກ້? ໂອ້ ໂຄສົກບໍ່ຈັກຊິວ່າ. ທ່ານ ທົງສະຫວັດ ທ່ານການ ໂອ້ ມຸມໆ ໜ້ອຍໜຶ່ງເນາະ ຊ່າງພາບເພິ່ນກະມີການບັນທຶກພາບຢູ່. ຝ່າຍຍິງກໍປະກອບມີທັງທ່ານ ຄຳເພັດ ພົມມະວົງສາ ນີ້ພ້ອມດ້ວຍພັນລະຍາເນາະ ເຊິ່ງເປັນຊື່ແຫຼະເນາະ. ທ້າວ ມີໄຊ ທອນຄຳ ເຈົ້າບ່າວນີ້ ເຈົ້າສາວ ນາງ ປາລິສາ ພົມມະວົງສາ. ມີທັງສອງສົມປອງເປັນຄູ່ກັນແລ້ວ ໄດ້ເປັນຜົວເປັນເມຍແກ່ ດ້ວຍປາຕິກາ ບັດນີ້ທັງສອງສົມປອງເປັນຄູ່ກັນແລ້ວ ຈົ່ງຄອງຮັກໃຫ້ຍືນຍາວໝັ້ນ ກໍຈົ່ງຍືນຍົງດັ່ງໄລ ແມ້ເກີດລູກຍິງຊາຍ ໃຫ້ເລີດພົບຄວາມສຸກສັນ ແມ້ຈະພັງພາ ທີ່ໄປອະໄພໃຫ້ກັນ. ຄຳ ແລະ ພ້ອມດ້ວຍພັນລະຍາ ມີທັງທ່ານ ສົມພົງ ທ່ານ ພົງສະຫວັດ ທັງທ່ານ ການ ທ່ານ ກ້ານ ທ່ານ ອອນຕາ ຄູ່ກ້ອນກໍພ້ອມດ້ວຍພັນລະຍາ. ສ່ວນຝ່າຍຍິງກໍປະກອບມີທັງທ່ານ ຄຳເພັດ ທ່ານ ວີລະໄຊ ທ່ານ ບຸນເຈົ້າ ທ່ານ ນາງ ສີລິວັນ ທ່ານ ແສງຄົມ ທ່ານ ຖາວອນ ແລະ ກໍຜູ້ທີ່ບໍ່ມີຊື່ຢູ່ໃນນີ້ເນາະ ທີ່ວ່າເປັນເຈົ້າພາບຄືກັນເນາະ. ເພາະວ່າຜູ້ເຖົ້ານີ້ ຜູ້ໄວກາງ ຄັນກໍຫຼາຍນີ້ ບໍ່ຢາກບອກເດ້ເນາະ. ໂດຍສະເພາະຊ່ວງທ່ຽງໆ ຈັ່ງຊີ້ ບາງທ່ານກິນຍາກເດ້ ເຮົາຈະພາ ຕ້ອງໄດ້ພາມົວໆ ເດີ ຍົກເວັ້ນນະສາວອ່ອນ ມ່ວນຢູ່ ແຕ່ວ່າໃຫ້ເພິ່ນນັ່ງຫຼາຍໆ ນະສາວ ເລີຍ ຊົນເລີຍ ຕຳເລີຍ ຈອກນີ້ ເຫຼົ້າເບຍນີ້ເນາະ ເບິດເທົ່າໃດບໍ່ວ່າກັນເນາະ. ເອົາ ສ່ວນຜົມນີ້ເພິ່ນວ່າ ຈະຂໍເປັນເອກະລັກ ເປັນເອກະລັກເນາະ ສີຂາວແທ້ກໍມີ ພວກສີຂາວກໍມີ ດຳກໍມີ ເອົາເປັນຜົມສາມມິຕິ. ເອົາ ເພາະວ່າສີຂາວໃສ່ນຳກັນເລີຍ. ລຸ້ນນີ້ ລຸ້ນນ້ອຍລຸ້ນໃຫຍ່ເນາະ ນີ້ ເພາະວ່າມື້ນີ້ມັນກໍບໍ່ ຂໍມ່ວນຂໍຊື່ນ. ຖືວ່າກໍເປັນສຽງເພງສາວພັນໄຊມອບໃຫ້. ສາວພັນໄຊ ຫ້ອງຫົວໃຈຍັງວ່າງ ນ້ອງກຳລັງເປີດທາງໃຫ້ຊາຍໄດ້ວາງ ນ້ອງໃຈເປັນໃຜ ກໍຂຶ້ນກໍໄດ້ ໄປກໍໄດ້. ຄັນບໍ່ປ່ຽນແຜນເນາະ ຄັນປ່ຽນແຜນແມ່ນເພິ່ນວ່າຈັ່ງຊັ້ນເດ້ ຊິມີເຝີຖ້ວຍໃຫຍ່ເນາະ ລູກຊີ້ນແຊບນີ້ ລູກຊີ້ນແຊບ ຫຼາຍຄົນສົນໃຈວ່າເປັນລູກຊີ້ນນັ້ນແຫຼະ. ຕໍ່ໄປຊິເຊີນທາງຕາງໜ້າເຈົ້າພາບຝ່າຍຍິງເນາະ. ແຕ່ວ່າໂຄສົກນີ້ຄົງຊິບໍ່ຮູ້ວ່າເປັນໃຜແດ່ທີ່ມາໄດ້ຢູ່ໃນຊື່ນີ້ເນາະ. ກະຊິລອງສ່ຽງໆເບິ່ງ. ເປັນກຽດທັງທ່ານແສງຄົມມາບໍ່? ທ່ານແສງຄົມ ເອົາ ບໍ່ເປັນຫຍັງເນາະ. ໂຄສົກຢາກໃຫ້ມັນມີບັນຍາກາດມ່ວນຊື່ນ ຢາກໃຫ້ມີບັນຍາກາດມ່ວນຊື່ນ. ຈຸດ